ເຈົ້າ ສະບາຍດີອ້າຍ. ສະບາຍດີຄັບ. ເຈົ້າ ມື້ນີ້ມາເຫັນອ້າຍເຮັດຈັ່ງຊີ້ນະ ທີ່ວ່າເຂົາເຈົ້າເອີ້ນວ່າເຮັດຫຍັງເນາະ ດຽວນີ້? ແຕ່ງໃບອະງຸ່ນນະຄັບ. ແຕ່ງໃບເນາະ. ເພື່ອໃຫ້ມັນໂລ່ງ ແລ້ວຈະໄດ້ແຕ່ງລູກອະງຸ່ນໄດ້ຖະໜັດ. ອໍ ຄັບຜົມ. ຖືວ່າການເຮັດວຽກນີ້ ຮູ້ສຶກວ່າເປັນແນວໃດ ເມື່ອຍບໍ່ ຫຼືວ່າບໍ່ເມື່ອຍ ເຮັດແບບນີ້ເນາະ? ມັນກໍໄມ່ເມື່ອຍນະຄັບ ແຕ່ອາກາດມັນຮ້ອນໜ້ອຍ. ຄັບຜົມ. ອາກາດມັນຮ້ອນຫຼາຍເນາະ. ເຈົ້າ ແລ້ວຖືວ່າແຕ່ລະມື້ນີ້ເຮັດວຽກຈັກຊົ່ວໂມງເນາະ ຢູ່ໃນການເຮັດວຽກນີ້? 8 ຊົ່ວໂມງຄັບ. 8 ຊົ່ວໂມງ. ຄັບ. ນາຍຈ້າງກໍດີຄັບ. ນາຍຈ້າງກໍດີເນາະ. ຄັບ ໄມ່ມາບ່ອຍຄັບ. ຮູ້ສຶກວ່າໄດ້ເງິນດີຢູ່ຫວາ ມາເຮັດວຽກແບບນີ້ເນາະ? ດີຢູ່ຄັບ ດີຄັບ ດີຄັບ ດີຄັບ. ຄ່າເງິນເຂົາແພງຄັບ. ຄັບ. ຖືວ່າກໍດີກວ່າຢູ່ບ້ານເຮົາເນາະ. ຖືວ່າສົມທຽບໃສ່ບ້ານເຮົາກໍຖືວ່າດີເນາະ. ຄັບຜົມ. ມາເຮັດວຽກຢູ່ທາງພີ້ໄດ້ຈັກເດືອນ ຫຼືວ່າຈັກປີແລ້ວເນາະ? ອໍ ມາຈາກໂຄງການ TAC ຂອງໄທ ມາໄດ້ 6 ເດືອນແລ້ວຄັບຜົມ. ຂອບໃຈຊັ້ນນະ. ຄັບຜົມ. ເຈົ້າ ເຈົ້າ. ໂດຍ ສະບາຍດີອ້າຍ. ໂອ້ ມານິສະມາ ມານິສະມາ. ສະບາຍດີຄັບ ສະບາຍດີ. ເຈົ້າ ເຈົ້າ. ແຕ່ວ່າຮ້ອນໜ້ອຍໜຶ່ງເນາະ ມື້ນີ້ເນາະ. ມື້ນີ້ຮູ້ສຶກວ່າຮ້ອນຫຼາຍເນາະ ຊັ້ນນະ. ໂອ້ຍ ເຫື່ອຕາໄຫຼຫຼັງຍ້ອຍໝົດແລ້ວ. ອ້າຍກຳລັງເຮັດຈັ່ງຊີ້ນີ້ ທີ່ວ່າເຂົາເຈົ້າເອີ້ນວ່າເຮັດຫຍັງເນາະ ດຽວນີ້? ຕັດອະງຸ່ນຖິ້ມ ຕັດອະງຸ່ນຖິ້ມ. ອໍ ມັນຫຼາຍ. ມັນຫຼາຍໂພດເນາະ. ຫຼາຍໂພດ ແລ້ວກໍຖືວ່າຕັດຖິ້ມເພື່ອໃຫ້ມັນເປັນຫຍັງ? ໃຫ້ມັນໃຫຍ່ກວ່ານີ້ຄັບ. ມັນໃຫຍ່ກວ່າເນາະ. ອໍ ຖືວ່າມັນ ເອົາໄວ້ຫຼາຍກໍບໍ່ໃຫຍ່ຄືຄົນລູກຫຼາຍຫັ້ນລະ. ໂອ້ ຫາກິນລ້ຽງກໍບໍ່ຄູ່ກັນ. ຖືວ່າມັນຫຼາຍ ຖືວ່າມັນຫຼາຍເກີນເລີຍ ກໍຖືວ່າຕັດຖິ້ມເນາະ ຊັ້ນເນາະ. ມັນຫຼາຍໂພດ. ຊັ້ນນະ. ມັນຊິໜ່ວຍປະມານສ່ຳນີ້ໂປ້ ຄັນໃຫຍ່ກວ່ານີ້ສ່ຳໂປ້ຕີນວ່າຊັ້ນແຫຼະ. ອະງຸ່ນປະເພດນີ້ເຂົາເຈົ້າເອີ້ນວ່າອະງຸ່ນຫຍັງເນາະ ໂຕນີ້ນະ? ເອົາ ອັນຫຍັງເກາະຄັບ ເວົ້າໃໝ່ເບິ່ງກັນນະ. ຊື່ອະງຸ່ນຫຍັງເນາະ ໂຕນີ້ນະ? ອໍ ຊື່ໂຕນີ້ຕິ. ເຈົ້າ. ເຂົາເຈົ້າວ່າສະກາໂລຕາວ່າຊັ້ນວ່າ ຜົມກໍວ່ານຳເຂົາເຈົ້າຫັ້ນລະ. ອໍ ຄືວ່າມັນເປັນແບບໃດເນາະ ເວລາສຸກມັນອາດຈະເປັນສີໃດບໍ່ ຫຼືວ່າ ສີອອກນ້ຳຕານຄັບ. ສີນ້ຳຕານ ດຳໆ ນ້ຳຕານ ອຸ້ຍທຸຍດອກຄັບ. ໂອ້ ເປັນສີອຸ້ຍທຸຍ. ສີອຸ້ຍທຸຍ. ຄັບ ບອກສີບໍ່ຖືກ. ບາງເທື່ອມັນກໍຂຽວແມ. ຊັ້ນເນາະ. ມັນຊິບໍ່ມີເມັດເດ້ຄັບ ໄຮ້ມະເລັດ. ເປັນຈັ່ງໃດ ອ້າຍມາເຮັດວຽກທາງພີ້ນີ້ ຖືວ່າໄດ້ເງິນດີຢູ່ບໍ່ ຕາມທີ່ວ່າເຄີຍເຮັດຜ່ານມາເນາະ? ກໍຖືກໂກງນຳແດ່ ກໍເຕັມໃຈເຂົາໂກງລະຄັບ. ຊັ້ນເນາະ. ຖືວ່າໄດ້ດີຢູ່ນ້ອງ. ອ້າຍມາເຮັດໄດ້ຈັກປີແລ້ວ? ຊິໄດ້ 2 ປີແລ້ວຄັບ ຊິໄດ້ 2 ປີແລ້ວ. ພີ່ນ້ອງ ສປປ ຢາກມາບໍ່? ເຂົາເຈົ້າຢາກມາກໍບອກເຂົາເຈົ້າມາເດີ ງານສະບາຍຫຼາຍວ່າຊັ້ນ. ສະບາຍຫຼາຍເນາະ. ຄືວ່າກໍມີການໄດ້ນັ່ງບໍ່ ຫຼືວ່າເຮັດວຽກຕະຫຼອດ? ນັ່ງຄັບ ບໍ່ມີຢືນຄັບ ນັ່ງຢ່າງດຽວ. ໂອ້ຍ ສະບາຍຫຼາຍເນາະ. ນາຍຈ້າງກໍໃຈດີຫຼາຍ. ໃຈດີເດ້. ນາຍຈ້າງມາຕ້ອງລຸກຄັບ. ໂອ້ ຊັ້ນນະ. ຄັບ. ມັນມີສອງແນວທີ່ວ່າຈະໄດ້ ນາຍຈ້າງມາຕ້ອງລຸກ. ອັນນີ້ຄົນເຮັດງານຄັບ ຄົນຂີ້ຄ້ານຢູ່ທາງພຸ້ນ ຕ້ອງໄປທາງພຸ້ນ ຄົນຂີ້ຄ້ານ. ໂອ້ ນັ່ງເຕັມຢູ່ພຸ້ນ ເຫັນບໍ່? ເຫັນ ເຫັນ. ເຫັນ ນັ້ນລະ ຄົນເຮັດງານກໍເຮັດຈັ່ງຊີ້. ຊັ້ນເນາະ. ຂອບໃຈ ຂອບໃຈຊັ້ນນະ. ຈັ່ງຊີ້ລະຄັບ ຈັ່ງຊີ້ລະ. ເອົາໄປສຳພາດຜູ້ເຂົານັ່ງວ່າຈັ່ງໃດ ໄປຕໍ່ບໍ່ນີ້? ໄດ້ເອົາອີກບໍ່ ຄວາມຮູ້ ເອົາອີກບໍ່? ຢາກໄດ້ຄວາມຮູ້ນຳແດ່. ໄດ້ນຳເຮົາບໍ່? ແມ່ນໆ. ໄປຫາບໍລະໄບພຸ້ນແຫຼະ ເຮົາບໍ່ແມ່ນບໍລະໄບເດ້ ໄປຫາ ມາຖາມບໍລະໄບໄປ. ຊັ້ນນະ. ເອົາ ຂອບໃຈຊັ້ນນະ. ຄັບ. ຫ້າ ສີ່ ສາມ ສອງ ໄດ້ແມ່ນ. ເຈົ້າ ສະບາຍດີອ້າຍ. ສະບາຍດີເຈົ້າ. ອັນດຽວນີ້ອ້າຍກຳລັງເຮັດວຽກຈັ່ງຊີ້ນີ້ ຖືວ່າເຂົາເຈົ້າເອີ້ນວ່າເຮັດກ່ຽວກັບ